ເອົາຍາຍ ເອົາ ເອົາຍາຍ ເອົາ ບໍ່ແລ້ວຈັກເທື່ອໃດວຽກນະພີ່ນ້ອງເອີຍ. ຜູ້ໃດຢາກໄດ້ເມຍລາວນັ້ນ ເຂົາເຈົ້າຊິເຊົາຄຶດແຫຼະ. ທຸກກະດອກກະເດຍ ຜູ້ໃດຢາກໄດ້ເມຍລາວ ເຊົາຄຶດແລ້ວ ບໍ່ໄຫວແຫຼະ ວຽກຫຼາຍ. ນີ້ນະ ຫຍ້າຂຶ້ນແລ້ວພີ່ນ້ອງເອີຍ. ນີ້ເດ້ຫຍ້າ ບໍ່ເສຍກໍບໍ່ໄດ້. ອັນນີ້ຕົ້ນຖົ່ວດິນ. ສະບາຍດີພີ່ນ້ອງ ສະບາຍດີປ້າລຸງກ່ອນ ແລ້ວໆ. ໂອ້ຍ ບໍ່ໄດ້ກິນນົມດອກສະ ນ້ອງໄພເງິນກໍເສຍກ່ອນ ເພາະວ່າວັນຈັນຊິລົງຕັດອ້ອຍແລ້ວ ຄຸນແມ່ກໍເລີຍພາເສຍຫຍ້າອີກ. ເມື່ອວານນີ້ປູກໝາກກະໂພດໄດ້ໄຮ່ໜຶ່ງ ປູກກະໂພດໄຮ່ໜຶ່ງ ແລ້ວກໍເລີຍ ມື້ນີ້ກໍພາກັນມາເສຍຫຍ້າ ເສຍຫຍ້າຖົ່ວດິນ. ພີ່ນ້ອງເອີຍ ບໍ່ໄດ້ພັກໄດ້ເຊົາ ບໍ່ໄດ້ພັກໄດ້ຜ່ອນ. ຜູ້ຊ່ອຍກໍໄດ້ ຊ້ຳຊິແຫຼະ ຜູ້ ໂອ້ຍ ຕີນຂາດແລ້ວເນາະ ໂອ້ຍ ໂອ້ ໂອ້ຍ ບັກຫຳກໍເອົາແປງໜຶ່ງຕ່າງຫາກຕິລູກ ຈັ່ງບໍ່ສົນແມ່ໃຫຍ່ນະ. ປ້າກັບພໍ່ໃຫຍ່ໄດ້ແປງໜຶ່ງແລ້ວໄດ໋ ໄດ້ໄປແລ້ວໜຶ່ງແປງນະຄະ. ເຮົາກໍຊິມາເອົາແປງທີສອງ ບັດນີ້ກັບຄຸນພໍ່ຄົນລະສົນ. ວ້າຍ ຕອນນີ້ກໍ 11 ໂມງແລ້ວຈ້າພີ່ນ້ອງ. ແນ່ ແນ່ ຂາດບໍ່? ອັນນີ້ຄຸນພໍ່ນະຄະ ບໍ່ໄດ້ພັກໄດ້ເຊົາ ໄດ້ພັກໄດ້ຜ່ອນຕົວະພີ່ນ້ອງເອີຍ. ເສຍອັນສັບໄປນຳ ແລ້ວກໍພວນໄປນຳເລີຍ ເພາະມັນແລ້ວ ບາງເທື່ອມັນບໍ່ມີຫຍ້າຂຶ້ນກໍແລ້ວໄປ ພວນໄວ້ເລີຍໂລດ. ນ້ອງຂອກນ້ອງແຂກມັນເອົາອອກ ເຮົານະລູບອອກເບິດເດ້ ໃນຂອກມັນນະ ມັນມີເບ້ຍນະ. ເພາະວ່າດຽວມັນກະຄາວດຽວມັນຊິຂຶ້ນມາຖ້ວມຂອງເຈົ້າອີກ. ເບິ່ງແດ່ ສະມັນແຕກນະພີ່ນ້ອງເອີຍ ຊ່າງກະດອກກະເດຍແທ້ບໍ່ ເບ້ຍຫຍ້ານະ. ຫຍ້ານີ້ກໍຕ່າງຫາກ ຫຍ້າສີມ່ວງນີ້ກໍບໍ່ແມ່ນເຫັນເວົ້າ ຜູ້ ຈົນດິນແດງແມ່ເອີຍ ເບ້ຍຫຍ້າສີມ່ວງນະ ຊ່າງກະດອກກະເດຍແທ້. ທີ່ເທົ່າເຮົາແລ້ວແຫຼະແປງໜຶ່ງ ແປງທີສອງບາດນີ້ ແປງທີສອງ ມາ ຫົກໄຮ່ ຄົນລະຫົກໄຮ່ກັບຄຸນແມ່ ຂອງໜູກໍຫົກໄຮ່ ຂອງຄຸນແມ່ກໍຫົກໄຮ່ ແຕ່ວ່າຂອງແມ່ນະຫົກໄຮ່ໃຫຍ່ ຂອງໜູຫົກໄຮ່ນ້ອຍ. ມື້ນີ້ຍາຍເຮົາສີແປກໆເວີຍ ຈົກກະສີເວີໆ ສູດຄົນກະສີໃຫຍ່ໆ ຕົ້ມຍ່ວມຕຽມຢ້ຽມໄດ໋. ມື້ນີ້ເພິ່ນຊື້ສົ່ງໃໝ່ ເພິ່ນອອກສົ່ງໃໝ່ມາລົງຂີ້ດິນມື້ນີ້ ໂອ້ ເພິ່ນຊື້ສົ່ງໃໝ່ ເສື້ອກະອັນ ເສື້ອນວມ ເອົາໃຫ້ຍາຍໃສ່ສີນວມໂຕນີ້. ແຕ່ກີ້ວ່າໃຫ້ອ້າຍບາງ ອ້າຍບາງບໍ່ໄດ້ອັນນັ້ນ ໃຫ້ເພິ່ນໃສ່ເທື່ອໜຶ່ງ ກໍເລີຍວ່າໃຫ້ແມ່ໃຫຍ່ຊະ ມັນໜາວ ກໍເລີຍໃຫ້ອີ່ແມ່. ເພິ່ນກໍພໍເພິ່ນ ເພິ່ນດຸຕາເວັນນ້ອຍ. ອາ ກະຢ່າປູກພີ່ນ້ອງເອີຍ ພໍເສຍຫຍ້າແຫຼະ. ມັນບໍ່ເອົາຕອນນີ້ກໍບໍ່ທັນ ກໍຊິເສຍໄປນຳນະ. ຄືຕອນຍາມຝົນຫັ້ນເດ້ ເຮົາເອົາຕອນຍາວເນາະ ບໍ່ແລ້ວຈັ່ງເສຍວ່າ ໃຫ້ມັນຍາວກ່ອນ ບໍ່ແລ້ວບໍ່ທັນພີ່ນ້ອງເອີຍ. ເຮົາກໍເລີຍເອົາຕອນນີ້ໄປເລີຍ ຕອນນ້ອຍໆນີ້ ເບີກໄປນຳ. ບາດນີ້ຈັກໜ້ອຍບັດນ້ອງໆເຂົາບໍ່ຢູ່ ມັນຊິຍາກ ບໍ່ມີຜູ້ຊ່ອຍ. ໄດ້ສອງໄຮ່ກໍເອົາດອກ ໄຮ່ນີ້ກັບໄຮ່ລຸ່ມ. ສອງໄຮ່. ພື່ອຊິເປັນເງິນ ພີ່ນ້ອງເອີຍ ຫຼົບປີ້ນຫຼົບໄປຢູ່ແຖວນີ້ແຫຼະ ຊາວສວນ ປູກຫຍັງເຮັດຫຍັງກໍຕ້ອງດູແລມັນແນວນີ້ແຫຼະ ປູກຜັກກິນຄືກັນ ໃສ່ຝຸ່ນໃສ່ປຸຍ. ອັນນີ້ກະໃສ່ປຸຍຮອງພື້ນແລ້ວເລີຍໄດ໋ນີ້ ປຸຍຮອງພື້ນກະໃສ່ ແລ້ວກະມາສວກຫຍ້າອອກ ຊັ້ນກະບໍ່ໄດ້ແມ່ນເຂົ້າກັນ ຫຍັງລູກ ເອີ້ນໃຜ ເອີ້ນໃຜ ເອ ເອນະ. ມັນກຳລັງໂຄໂວກໂຄເວກຂຶ້ນມາ ມັນຍັງອອກບໍ່ຄັກຊ້ຳພີ່ນ້ອງເອີຍ ຍັງແປນປະຕູເຕີດຫົວໂຫຼນມາກຸກ ຕາວັນເອີຍ ຂີ້ໂພ ຢ່າເຫີທ້ອງເດີລູກ ເຈົ້າໜ້ອຍຈະເມືອເອົາອ້າຍ. ເອີ ດຶງອອກ ບັກຫຳໃຫ້ຢ່າລົກເດີ ໝາກອັນຕົວດິນຫັ້ນເດີ ລົກເດີ ໝາກຕົວດິນເດີ ລົມ ລົມ ຈົນຈຶ້ງຊິບໍ່ຢູ່ພຸ້ນລະ ພີ່ນ້ອງເອີຍ ໃຄແຕ່ວ່າອາກາດມັນກໍບໍ່ຮ້ອນປານໃດ. ຟັງລຳເລື່ອງໄປພ້ອມ ຄຸນພໍ່ເປີດລຳເລື່ອງ. ໄປຫາເປັນລຳເລື່ອງກ່ອນ ຊອກລຳເລື່ອງກ່ອນ. ຄັນເປັນລຳເລື່ອງກະຊິເມື່ອຍເວົ້າແດ່ຈັກໜ້ອຍເນາະ ຖຽງກັນ. ຄັນເຮົາພວນແບບນີ້ແລ້ວ ບໍ່ໄດ້ຜັດງາມເດ້ພີ່ນ້ອງເອີຍ ຄາວດຽວໄດ້ນີ້ງາມເດ້ບັດນີ້. ອັນນີ້ມັນດິນແໜ້ນ ມັນແໜ້ນແລ້ວກະງາມຍາກ ພໍເຮົາໄດ້ພວນດິນໄດ້ຊູນ ແລ້ວກະຟ້າວຊັດຂຶ້ນມາໄດ້ບັດນີ້. ແຕ່ວ່າຂອງສາວສຸກຍັງບໍ່ທັນໄດ້ອອກ ອັນນີ້ຂອງຄຸນແມ່. ຊຸມສາວວີບໍ່ແມ່ນປູກ ຄືວ່າມື້ນີ້ເອົາມາປູກບໍ່ຈັກ. ຕົວໃດມັນເກີດ ເຮົາປູກກ່ອນ ມັນກໍເກີດກ່ອນ ຫຍ້າກໍໄດ້ ເກີດໄປນຳ ເສຍໄປນຳ. ຫຍ້າຄົນນີ້ມັນຫຍ້າຫຍັງວະ ກົກອັນນັ້ນ ຫຼາຍ ມີແຕ່ກົກງວງຊ້າງ. ທັງກຳກະດຳເບິດມື້ເລີຍມື້ນີ້ ແຕ່ເຊົ້າພຸ້ນ ມັນບໍ່ຈົບເລື່ອງ ເຂົາເຈົ້າເປີດໃໝ່ອີກ ພວກເຂົາເຈົ້າຂາຍຢາຫັ້ນເດ້ ຟັງວິທະຍຸ ລຳເລື່ອງ. ເລື່ອງສະໄໝໃໝ່ນັ້ນ ຊອກລຳເລື່ອງ. ໂອ້ ຄັນແມ່ນລຳເລື່ອງຊ້ຳຊິໄຫ້ ເອົາບົດນາງເອກເອົາ ລຳຂຶ້ນແລ້ວມັນຢາກໄຫ້ໂລດລຳເລື່ອງ ຊິເປັນຄືກັນ. ເດັກໂຕມັນງາມ ມັນອ່ອນກະງາມ. ສັບມານະແມ່ ທາງນີ້ນະ ເຮົາໄປທາງໃດອັນນີ້ ທາງໜຶ່ງກໍເປັນບ່ອນ. ນີ້ນະ ມັນເປັນອັນບໍ່ສົມບູນ ມັນບໍ່ເປັນດອກ ສັບຖິ້ມໂລດນີ້ ກົກບໍ່ສົມບູນ ຄັນເປັນອັນນີ້ນະ. ມັນບໍ່ອອກເນາະ. ນີ້ ຕົວທີ່ມັນບໍ່ອອກ ມັນເປັນແບບນີ້. ໂອ້ຍ ບ່າວຫຳເຮັດຖົງມືຂ້ອຍຂາດເບິດ. ອ້າວ ບັກອູ້ນເຖົ້າອັນນີ້ຍັງ ແມ່ນບໍ່ຖົງ ແມ່ ມັນເນົ່າແມ່ເອີຍ ນີ້ບໍ່ອອກນະ ນີ້ເດ້. ມັນບໍ່ສົມບູນ. ສົມບູນຢູ່ ລະປູກຕໍ່ມັນປຽກມັນເປື້ອນ ຝົນຕົກຝົນລິນລະມັນເນົ່າ ເມັດບັກໃຫຍ່ໜຶ່ງ. ຫຍັງ? ເມັດມັນນະສົມບູນ ແຕ່ພໍມັນມາລົງຢູ່ໃນນີ້ລະມັນເນົ່າ. ເກັບໃຫ້ກ່ອນ. ປາດເດີພີ່ນ້ອງເອີຍ ຈັບຍາກເລີຍ. ເຈົ້າ ເຂົາຕັດໃນສາຍສະແກດແກດນະ ເຂົາຕັດຢູ່ສວນ. ດຽວວ່າບໍ່ທັນແລ້ວ. ແລ້ວໄຮ່ໜຶ່ງຈ້ະພີ່ນ້ອງ ພວນດິນແລ້ວໄປໄຮ່ໜຶ່ງ ແລ້ວເປັນທີ່ຮຽບຮ້ອຍນະຄະ ໄຮ່ໜຶ່ງ ມື້ແລງເຮົາຈັ່ງລົງໄຮ່ທີສອງຄ່ະ ຕອນນີ້ທ່ຽງເຄິ່ງແລ້ວ ຈະຂຶ້ນກິນເຂົ້າ ອັນນີ້ໄວ້ນີ້ລະ ຍັງໄຮ່ນີ້ ບັດນີ້ມື້ແລງ ມື້ແລງໄຮ່ນີ້ ເຮົາຈະຂຶ້ນກິນເຂົ້າ ໄປ ຂຶ້ນ ນ້ຳບໍ່ຕ້ອງເອົາຂຶ້ນເດີ ບໍ່ມີນ້ຳ ອ້າວ ໄປ ຂຶ້ນ ເອົາກະເປົາເອື້ອຍແດ່. ໄປພີ່ນ້ອງ ເບິ່ງ ອັນນີ້ຂອງຍາຍນີ້ອອກເບິດແລ້ວພີ່ນ້ອງເອີຍ. ຂອງສາວສຸພານີຫັ້ນໄຮ່ນ້ອຍ ຂອງອີ່ແມ່ນະ ມີແຕ່ໄຮ່ໃຫຍ່ໆ ເພາະວ່າອີ່ແມ່ປູກຫຼາຍກວ່າ ສາມກະສອບ ອີ່ແມ່ນະ ຂອງສາວສຸພານີນະ ສອງສອບ ນີ້ລາວໄດ້ຫຼາຍເຕີບ. ຂ້າງນີ້ທີ່ມັນທັນອອກຂອງສາວສຸພານີ ຫົກໄຮ່ຄືກັນ ແຕ່ເປັນໄຮ່ນ້ອຍ. ໂອເຄເດີພີ່ນ້ອງ ເຈີກັນຄລິບໜ້າຈ້າ ຝາກກົດໄລກົດແຊກົດຕິດຕາມ ທັນອອກຂ້າງນີ້ອອກແລ້ວ ເປັນກຳລັງແຮງໃຈໃຫ້ທີມງານປູກຝັງພີ່ນ້ອງເອີຍ ໂອ້ຍ ເມື່ອຍຫຼາຍ ເມື່ອຍຫຼາຍ ໄດ້ໄຮ່ດຽວເສຍຫຍ້າ ມາແລງໄຮ່ທີສອງ ບໍ່ແລ້ວບໍ່ເມືອ ມາແລງກໍໄດ້ ຈວດ.